ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນທຸກທ່ານເນາະ. ເອົາ ເຂົ້າມາແລ້ວກະຂໍກຳລັງໃຈໜຶ່ງກຳລັງໃຈ ບໍ່ໄດ້ເວົ້າອີ່ຫຍັງຫຼາຍມາກມາຍ ພໍ່ແມ່ພີ່ນ້ອງ. ມື້ນີ້ກະມາທີ່ເຮືອນເອື້ອຍພອນວິໄລເດີພີ່ນ້ອງ ກະຊິມາຢ້ຽມຢາມຖາມຂ່າວ ຫຼັງຈາກທີ່ເຫັນຄລິບອ້າຍເພິ່ນປ່ອຍອອກໄປ ກະຄືເພິ່ນພາໄປສັກຫືດສັກຢາຫັ້ນແຫຼະເນາະ ກະເພິ່ນໄປສັກໝົດທຸກຄົນແລ້ວລະຫວາເນາະ ແລ້ວກະເພິ່ນໄຄແນ່ລະບໍ່ດຽວນີ້ເນາະ ອາກົງອາການເຈັບໄຂ້ໄດ້ພະຍາດເພິ່ນ ເປັນຕຸ່ມເປັນຂັນ ຂີ້ຫິດຂີ້ກ້າເພິ່ນເລີຍກະໄດ້. ກຳລັງຊິກິນເຂົ້າກິນປາ ເພິ່ນມາແຕ່ຫາຢູ່ຫາກິນບໍ່ນີ້ບໍ່ ເບິ່ງໆ ວ່າງໆກະຈະເຫັນວິຖີຊີວິດແຕ່ເພິ່ນແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເປັນບັນຍາກາດທີ່ອຸດົມສົມບູນເນາະ. ປາຕິໂທ ອ້າຍເກີກເຮັດຫຍັງອັນນີ້ ເຮັດຫຍັງ? ຈີ່ກະປູ. ສະບາຍດີເອື້ອຍພອນວິໄລ. ປາຕິໂທ ຄືໄປໄດ້ຄອງແທ້ນະ ຊິໄປເຊີເລີແຫຼະ ຫາກິນນະ. ສະບາຍດີ. ຊິໄປຫາກິນບໍ່ນີ້? ນີ້ກົບຫັ້ນ ໂອ້ ລູກໄປຫາແຕ່ເຊົ້າຫັ້ນ ເບິ່ງລູກບໍ່? ເບິ່ງ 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 ເບິ່ງນຳເດີ ເບິ່ງນຳເດີ. ອູ້ ມາເລີຍເດ້ ໄດ້ກົບອັນນີ້ນີ້ ບັກແປ້ງຫັ້ນແຫຼະລູກ. ໂອ້ ຈະມາຈົບແທ້ ໄປແຕ່ເດິກບໍ່ນີ້ແປ້ງ? ໄປແຕ່ດຶກຫັ້ນແຫຼະ. ໄປແຕ່ເດິກແຕ່ດື່ນເນາະ. ໂອ້ ໄດ້ກິນເຂົ້າກັບຫຍັງນີ້? ສອງອ້າຍນ້ອງ ສອງອ້າຍນ້ອງນັກລ່າກົບຂຽດບໍ່? ໄປຫາກົບມາຫັ້ນຂາຍບໍ່ ຫຼືເອົາໄວ້ກິນ? ຂາຍນະ. ໄດ້ເງິນໄດ້ໄປເຮັດຫຍັງ? ຊື້ຂະໜົມ ຊື້ຂະໜົມ. ໂອ້ ກິນເຂົ້າກັບຫຍັງອັນນີ້ ຄືໝຸ່ນໝົດແຫຼະ. ໄກ່ຫົວຊິງໄຄ. ຕຳຫົວຊິງໄຄເນາະ. ໂດຍ. ກິນຂຽດຜູ້ລະໂຕຊິອີ່ມຢູ່ບໍ່ນີ້ຮະ? ພໍແລ້ວ ຈັກໜ້ອຍເພິ່ນກໍຊິແກງ. ຜູ້ນີ້ເຖົ້າແປ້ງນີ້ໄປຫາຂຽດ ໄປຫາກົບ. ໝໍແປ້ງນີ້ໄປຫາຂຽດກັບນ້ອງເນາະ ກັບເຖົ້າຂາວ. ອັນນັ້ນເດ້ ສະມິງ ໄປຫາຂຽດບໍ່? ບໍ່ໄປດອກ. ດຽວໄປຫາຂຽດນຳອ້າຍຊະດອກ. ອັນໄປຫາຂຽດນຳອ້າຍກໍດີແລ້ວເນາະ. ໄປບໍ່ສະມິງ? ໄປຫານຳອ້າຍແປ້ງ. ໂອ້ຍ ຕຳຫົວຊິງໄຄແຊບຂະໜາດນີ້ໝົດເລີຍ. ຄືມີໃຫ້ແມ່ຕຳໃຫ້ອີກແຫຼະແປ້ງ? ໝົດ ໝົດແຫຼະ ໝົດຫົວຊິງໄຄແຫຼະ. ໂອ້ຍ ກຳລັງປົງເນາະ. ໂອ້ ອົດເອົາ ອົດເອົາ ດຽວມັນເປັນຈັ່ງກິນໃໝ່ ແປ້ງເອີຍ. ເຮັດຈະໄດ້ແຫຼະ ກຳລັງປູກ. ເອົາ ເອົາ ຄືມີເອົາເກືອເດ້ ເອົາເກືອມາຈ້ຳ ຈັ່ງວ່າແຊບກວ່າ. ໄປຫາແຖວເລີກົບມາ ແຖວເພິ່ນນີ້. ໄປຫາແຖວໜ້າ. ເກັ່ງເນາະ ເພິ່ນໄປຫາມານນະທຸກຄົນ. ສະມິງກໍເບິ່ງລູກເບົາ. ບາງ ເປັນເລີ ໄກ່ຊານເນາະ. ເອົາ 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 ລົມ ລົມ. ເປັນເລີ ສຸເຈົ້າໄຄແນ່ແລ້ວບໍ່ ຫຼັງຈາກໄປສັກຢາມາ? ໄປສັກຢາແລ້ວ. ໂອ້ ເຂັມຫົກເຂັມອັນນີ້ ສະເພາະຊິໄປຍັງເທື່ອໜຶ່ງ. ໂອ້ ໂອ້ ຍັງອີກເທື່ອໜຶ່ງ ກໍຖືວ່າຈົບ. ໂອ້ ຕາມແພດສັ່ງ. ເຕັມກວ່າໂຕ ເບິ່ງມັນເປັນຄັນ ບໍ່ ຂາວ ຄັນບໍ່? ຍາມນອນກໍຄັນແມ່ນບໍ່? ຄັນ ມັນຍັງບໍ່ຍິບ ຈະເຂົ້າໄປເຜົາຖິ້ມ ເພາະມັນນັ້ນຫັ້ນ. ມັນຄັນຄືເດ້ ພໍຈະເຕັບນີ້ ອັນນີ້ ອັນນີ້ໄຄແນ່. ສັກອີກເທື່ອໜຶ່ງ ອັນນີ້ຢາແລ້ວ. ເວລາຈະນອນແລ້ວອາບນ້ຳເດີ ຫຳເດີ. ສັກຢາ ຕົ້ມໃນນ້ຳເຊື້ອຫັ້ນນະ. ເຈົ້າອາບນ້ຳແລ້ວກໍສຸສະບູໃສ່ຕະຫຼອດ ຕະຫຼອດ. ໝໍແປ້ງເດ້ ໝໍແປ້ງກໍຄັນຄືກັນບໍ່ແປ້ງ? ຄັນໝົດ. ພະຍາຍາມອາບນ້ຳແຫຼະ ອາບນ້ຳແລ້ວກໍຫຸກຖູ. ເຈົ້າໄປໃສຄືບໍ່ເຫັນເຖິງນະ? ມີແຕ່ຂ້ອຍໄດ້ໄປ ມີແຕ່ຂຶ້ນໄປຫາສາຍຟ້າ. ສາຍຟ້າກໍຄົນດຸແບບນີ້ແຫຼະ ແບບສອງອ້າຍນ້ອງນີ້ແຫຼະ ໄປຫາຢູ່ຫາກິນດຸ ຜູ້ນັ້ນກໍໄດ້. ໝໍແປ້ງກັບໝໍຂາວດຸໄປຫາຢູ່ຫາກິນເນາະ. ເມື່ອວານນີ້ໄປຊອຍດອງໄດ້ເງິນ 15 ພັນ. ຂ້ອຍກໍຫາຢູ່ເຮືອນມື້ນີ້ຄືກັນແຫຼະ. ຕິກໍໄມ່ໄດ້ຢູ່ເນາະ ໄປຫາຊ່ອຍວຽກຊ່ອຍງານເຂົາ. ເພິ່ນ ຢູ່ໃຫ້ມັນມີເງິນທີ່ຊ່ອຍ. ເອົາ ບັດເພິ່ນຜູ້ກືນີ້ເຮັດພຸ້ນລະ ຄືບຶມບຳບຶມບຳຢູ່ນະ. ຈະຢ່າແນວນັ້ນນະກໍ ລະວັງເດີ ໄຟມັນຖືກເຈົ້າໄດ໋. ຢ້ານໄຟຖືກເຈົ້າ. ສະມິງ ກິນເຂົ້າແລ້ວບໍ່? ຈານລະໂດຍ. ມັນບໍ່ຢາກກິນ. ຈານໂດຍແລ້ວ. ອາເຕເກເກີນເລີຍ. ບ່າວລາວເພິ່ນກໍມາຫາແລ້ວເນາະ. ລາວມາຫາເລີຍເລີຍ. ໂອ້ ມື້ວານນີ້ລາວໄດ້ໄປ. ວ່າດີແລ້ວບໍ່? ແຕ່ວ່າຮູ້ສຶກວ່າໄຄແນ່ແມ່ນບໍ່? ເຂົ້າຊອກຊອກ. ຊື້. ເອີ ເພິ່ນຊື້ເຂົ້າມາໃຫ້ນຳ ດີໃຈແລ້ວເນາະ ກໍຊິໄດ້ກິນໄປອີກຮອດເປັນເດືອນແລ້ວເນາະ. ນ້ອງເຍາະຊື່ຕະມາ ຫຍັບມາພີ້ ພີ້ ເຈົ້າກໍຫຍັບມາທາງອ້າຍພີ້. ມັນໄຂ່ອອດກັບບັກໄປ ອັນນີ້ໄຂ່ຕະຈອກອັນຂະໜົມເຍຕະເດີ ໄປຊື້ໃຫ້ຂະໜົມເດີ ມັນຊິດື້. ກິນຂະໜົມບໍ່? ວ່າສະມິງ ກະນັ້ນໜ້ອຍດອກ ໄດ້ລະດອກ ເຈີ ລອງເອົາໃຫ້ນ້ອງກິນເບິ່ງ ບາງທີນ້ອງເຢີ ເອີ ເພິ່ນຊື້ ອັນນີ້ກໍເຂົ້າຊື້ບໍ່ນີ້? ໂອ້ ສອງຊອງນຳກັນເກະ. ເອີ ແລະກິນເຂົ້າແລ້ວຊິໄປອີກບໍ່ນີ້ ແປ້ງ? ເຊົາແລ້ວ ເດວ່າຊິພາກັນໄປ ໝໍ້ຂາວເດ້ ໄປອີກບໍ່? ເມື່ອຍ ເມື່ອຍ ເອີ ໄປນຳອ້າຍຕະຫຼອດເດີ ໄປຫາກິນຕະຫຼອດເດີ ເຈົ້າຈັ່ງຊິໄດ້ຫາກິນໝານຄືອ້າຍເຈົ້າເດ້ ອ້າຍເຈົ້າຫາກິນໝານແນ່ ເຖົ້າແປ້ງນະ. ຈາໄດ້ໄໝ? ລ້າງແລ້ວບໍ່ມືຫາ ລ້າງມືກ່ອນຕິ ລ້າງມືຊິກ່ອນ ເອີ ລ້າງມືກ່ອນ. ເອີ ບັດອ້າຍນັ້ນໄປໃສແຫຼະ? ຜູ້ໃດກໍອ້າຍເຈົ້າຫະ? ກິນດອກ ເອົາໄປ ໄປຊ່ອຍດອງບໍ່? ໂອ້ ໄປຊ່ອຍດອງເນາະ. ໂອ້ ໄປລ້າງມືຊິກ່ອນ ໄປໄວ ມືມາງາມ ມັນຈະຊິຊ່ອຍ ປາເດືອຕີ ຢູ່ອັນນັ້ນຫັ້ນລະ. ເຈົ້າກໍຈົກໃຫ້ລາວນະແມ່ແປ້ງ ຈົກໃຫ້ນ້າບ່າວ. ໂອ້ ຕີ ຊິຈະເອົາ ຊຸກຊາວ ຊຸກຊາວ ເດ້ ໝໍແປ້ງກິນເຂົ້າບໍ່ອີ່ມຊ້ຳບັດນີ້ ອີ່ມບໍ່ແປ້ງ? ບໍ່ອີ່ມ ເຮັດໄດ້ຊະ ແມ່ເຈົ້າຍັງບໍ່ໄດ້ແກງຂຽດຊ້ຳ ຊິຈ້ຳແຕ່ເກືອນະບໍ່? ຊິມີແຮງໄປຂຸດຂຽດຢູ່ບໍ່? ໄວໆກໍມີ ເຂົາຊື້ໃຫ້. ອໍ ແນ່ ລວກນະແມ່ ລວກໄວໆ ຈັກວ່າແຊບໄປ. ກິນແລ້ວມື້ວານ. ເອີ ປະຢັດກິນ. ເອີ ກິນເຂົ້າກ່ອນແຫຼະ ກິນເຂົ້າກ່ອນຈັ່ງໄປຫາກິນ ມັນບໍ່ໝານນີ້ບໍ່? ບໍ່ເຂົ້າ ກິນເຂົ້າກ່ອນຈັ່ງໄປຫາກິນ ບໍ່ໝານບໍ່? ເດີ ໂອ້ ບ້າ ເນາະ ມິດສະໝ້ອຍເລີຍ. ຄອຍໄປເຫັນຫາປາຖ່າຍຄລິບ. ເຮົາໄມ່ໄດ້ເຮົາມາ ເຮົາກະໄປຖ່າຍຢູ່ດົງເຫັນ ພີ່ນ້ອງເອີຍ ຄືເຫັນນັ້ນແຫຼະທຸກຄົນເນາະ ເຮົາກໍລົງຄລິບນ້ອງສາຍຟ້າຕະຫຼອດເນາະ ເຮົາໄມ່ຄ່ອຍໄດ້ເຮົາມາທາງເອື້ອຍເພິ່ນເນາະ ດຽວມື້ໜ້າມື້ໜ້າ. ບໍ່ໄດ້ຄຽດ ບໍ່ໄດ້ຮ້າຍດອກເນາະ ຮອດຍາມຖ່າຍເຮົາກໍມາຖ່າຍ ຮອດຍາມຜ່ານມາເຮົາກໍມາຖ່າຍ. ກໍຄືອັບເດດວິຖີຊີວິດແທ້ເພິ່ນນີ້ແມ່ນວ່າ ອາການນີ້ໄຄແນ່ ພໍ່ແມ່ພີ່ນ້ອງເນາະ ບ່າວບັງກໍເລີຍເຂົ້າມາຖາມທາງເອື້ອຍພອນວິໄລນີ້ແຫຼະເນາະ ໄຄແນ່ຫຼາຍ ພໍ່ແມ່ພີ່ນ້ອງເອີຍ. ນີ້ມັນເປັນຕຸ່ມນ້ອຍໆ ເຕັມມື ມັນມຶກເອງກິນໄວໆຫັ້ນ. ໂອ້ ເອົາໄປຄລຳໃຫ້ກິນແກງຂຽດຫັ້ນລະ ມັນຢາກກິນຕົ້ມມື້ວານນີ້ສອງໝໍ້. ໂອ້ ຈ້າ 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 ຈ້າເດີ ອາຍາເດີ. ອັນນີ້ຈ້າ ຈ້າ. ໂອ້ ເກັ່ງ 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 ຈ້າ ຈ້າ ຈ້າ. ຈ້າໄວໆ ຊິຊ່ອຍ ຊິຊ່ອຍຕົ້ນປະປົວນະ ນີ້ປະເນົາລົງປົວ ເກັບໃຫ້ດັງສັກມາໄດ້ໄປເລີຍ. ຈຳເກົ່າຈົນໜຽວ. ດີແຕ່ວ່າບ່າວລາວເພິ່ນອັນນັ້ນເນາະ ພາໄປສັກເນາະ ກໍຊິປະຢັດ. ເປັນໄຂ້ ໝົດຫຼາຍລ້ານເຕີບບໍ່? ອ້າວ ໝົດເຮືອນເລີຍ ໄປສັກອັນນີ້ ໄປສັກໝົດເຮືອນຈ້າ. ເຂັມໜຶ່ງເທົ່າໃດກໍເອົາ ບໍ່ແມ່ນເປັນແສນບໍ່ ໄປສັກ? ສອງຄົນແສນລະແສນ ສອງຄົນ. ອຸ້ຍ ເປັນແສນເລີຍ. ເຈັບບໍ່ຕອນເຂົາສັກຢາໃຫ້ແປ້ງ? ບໍ່ເຈັບນະ. ສັກເດີ ຢ່າປົບເດີ ຫຳເດີ ເພາະວ່າໃຫ້ສູ່ເຈົ້າດີໄວເດ້. ຄັນສູ່ເຈົ້າດີ ໝໍຂາວຄືກັນເດີ ຂາວເດີ. ຄັນເຈົ້າບໍ່ໄປສັກ ອັນ ເປັນຕຸ່ມໄດ໋ ມັນເປື່ອຍໄດ໋. ຜູ້ສາວບໍ່ມັກໄດ໋ ເປັນຕຸ່ມເປື່ອຍຫາ. ເນາະ ໂອ້ ທໍລະມານ ພໍ່ແມ່ພີ່ນ້ອງເອີຍ ເປັນຕຸ່ມເປັນຄັນອັນນີ້ເນາະ. ເປັນໃດ ສົ້ມ? ມາຂາວມາແປ້ງ ພໍ່ແມ່ພີ່ນ້ອງເອີຍ ຫາຢູ່ຫາກິນ. ເອີ ມື້ນີ້ນະ ເຂົາຕັ້ງບຸນບໍ່ ເຂົາຕັ້ງດອງບໍ່? ເອີ ໂອ້ ເພິ່ນ ເອີ ລູກເຈົ້າຢາກຈາໂດະ ເພິ່ນ ເພິ່ນລັງອາຍເຮົາແມ່ນຈັກ. ເອົາ ກິນໂລດຫຳເອີຍ ກິນໂລດ ຢ່າອາຍອ້າຍໄດ໋. ເອີ ກິນເຂົ້າກັບເກີ ໂອ້ຍ ເລ່ງງ່າຍແທ້ນີ້. ເນາະ. ແມ່ນບໍ່ແປ້ງ? ໝໍແປ້ງກໍກິນເຂົ້າດີດອກ ກິນເຂົ້າບໍ່ອີ່ມຊ້ຳ ແມ່ຍັງບໍ່ທັນໄດ້ແກງຂຽດແກງກົບມາກິນຊ້ຳ. ເອົາ ຕອນສວາຍແມ່ເຈົ້າກໍຊິເຮັດໃຫ້ກິນຢູ່. ບັດນ້ຳນີ້ໄດ້ຊື້ເອົາບໍ່ ນ້ຳນີ້? ໄປເອົາຢູ່ເສືອກ່ອນເນຍ. ພຸ້ນ. ອໍ ເຈົ້າຄືມີເຢັນນ້ຳໃຫ້ອ້າຍແດ່ແຫຼະ ຂາວ. ດຽວວ່າ ໂອ້ ເຢັນໃຫ້ແຫຼະ. ໂອ້ ຈົບ ຈົບ ຈົບ. ເຢັນນ້ຳໃຫ້ອ້າຍ ອ້າຍເຈົ້າແຫຼະຊິພາໄປຫາກິນກົບແຕ່ນ້ອຍ. ຮູ້ຈັກເນາະ ເຢັນນ້ຳໃຫ້ອ້າຍອີກ ຈົບຫຼາຍ. ນີ້ເດ້ທຸກຄົນ. ໄປເດີ ໄປເດີ. ຜິດກັນ ນ້ອງໄພຫັ້ນ. ເພິ່ນເປັນອີ່ຫຍັງ? ແມ່ລາວວ່າໂປແຄມເງິນ ຫາຍມາໃຫ້ແມ່ ແມ່ນ້ອງມິກຫັ້ນ. ເມຍລາວຫາຍ ຫາຍ ເມຍໃຫ້ບໍ່? ເພິ່ນຊິມີຂ່າວດີເຮັດຫ້ອງນ້ຳ ແຕ່ວ່າ ຂ່າວດີເຂົາໃຫ້ປັນກັນເງິນຜູກແຂນ 400,000 ເງິນບ່າວລາວຜູກແຂນ 2,000 ເດ້ ຜົວ 2,000 ເມຍ 2,000 ຄົນລະພັນຫັ້ນເດ້ ຕອນເຂົາຜູກແຂນຫັ້ນ ມາໃຫ້ນ້ອງ ຜິດກັນ. ເອົາ ໄປຍ່າງເຂົາ ໂອ້ ເຂົາເນາະ ເຮັດຈັ່ງໃດລະ. ເອົ້າ ດຽວວິດີໂອໜ້າພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງເດີ. ກໍຄືລະຫວ່າງໄດ້ມາອັບເດດເອື້ອຍເພິ່ນເນາະ ກໍຖືວ່າໄຄແດ່ເນາະ ອາການເນາະ. ເອົ້າ ຂໍໃຫ້ດີໄວໆເນາະ ເຮັດຈັ່ງໃດໃຫ້ຜ່ານພົ້ນວິກິດພະຍາດໂລຄານີ້ໄປໃຫ້ໄດ້ ພໍ່ແມ່ພີ່ນ້ອງເນາະ. ແລ້ວກໍເຮັດຈັ່ງໃດເນາະ ນີ້ເດ້ ເນາະ ຜູ້ນ້ອຍນີ້ແຫຼະທຸກຄົນ. ໂອ້ຍ ຊິມາຈ້ຳກິນຄັກແທ້ເດຮຳເອີຍ. ກິນນະລູກ ກິນເກືອຫັ້ນແຫຼະ ກິນນະລູກ ຊິຊ່ອຍໄວໆ ກິນເບິ່ງນ້ອງບໍ່ຢອກ ຕົ້ມມັນລະຈາ ຕົ້ມມັນກວດເອີຍ ໃນອົງລິຕຸອຸດອງໄງນະ ອີຕົ້ມ. ເອົາ ຂອບໃຈຫຼາຍໆເດີເອີຍເດີ. ໂດຍ ຢູ່ດີມີແຮງ. ເອົາ ນີ້ທຸກຄົນ ຊິພາເຮົາເບິ່ງຫົວສີໄຄເອີຍເພິ່ນ ກໍຖືວ່າອັນນັ້ນເດ້ ຖືວ່າເນາະ ຫົວສີໄຄ ຖືວ່າເປັນເນາະ. ແມ່ນຫຍັງຫຳອັນນະ? ຮະ? ອັນນັ້ນເດ້? ໂປ່ງ. ໂອ້ ເປັນເນາະ ເອົາປູກແຕ່ດົນແລ້ວ. ນີ້ເດີ ອ້າຍຊິບອກ ຄັນເຈົ້າຫົດຫົວສີໄຄນີ້ ເຈົ້າຊິໄດ້ກິນຕຳຫົວສີໄຄຕະຫຼອດເດ້. ນີ້ ເຫັນບໍ່ ມັນເປັນແລ້ວເດ້ນີ້. ໝໍອັນນີ້ເດ້ ໝໍອັນຜູ້ນີ້ເດ້ ຜູ້ນີ້ບໍ່ເອົາມາປູກນີ້? ເຈົ້າບໍ່ເອົາມາປູກ? ໂດຍ. ໂອ້ ເດ ມັນເປັນໄດ້ເດ້. ຂໍນຳເຂົາມາປູກຫຼາຍໆແຫຼະ. ຂໍເອົາເດີ. ຄັນຢາກໄດ້ລະຂໍນຳເພິ່ນ ຂໍແດ່ມັດນະນີ້ ຂ້ອຍຢາກເມືອປູກ. ເຈົ້າປູກເຕັມສວນເຈົ້ານີ້ກໍສ່ຳຊິກິນເລີຍແຫຼະ. ປະມານ 4-5 ເດືອນມັນກໍເປັນ. ຫົວຂາວ ຊື່ແນວໃດກໍລືມແລ້ວເດ້ຫະ. ທ້າວແປງ ນີ້ໆ ຄັນທ້າວແປງຫົດນ້ຳຕະຫຼອດນີ້ ມັນກໍເປັນໄດ໋ນີ້ແປງເອີຍ. ຫົວສີໄຄນີ້ ອ້າຍເອົາໄປໃຫ້ອັນນ່າ ບຸນເພັງປູກ ບຸນເພັງກໍໃຫຍ່ແລ້ວ ຕິດໝົດແລ້ວຂອງລາວ. ຮະ? ອັນນີ້ເດ້? ອັນນີ້ບໍ່? ກົກອັນນີ້ບໍ່? ແມ່ນ ນີ້ປີນ ລາຍລະມຸດ. ລາຍລະມຸດ. ໂອ້ ລາຍລະມຸດເກົ່າເດີ. ລະມຸດໃຫ້ເຈົ້າດອກອາກາດ. ພາກັນເຮົາມາເບິ່ງເຄື່ອງປູກຂອງຝັງ ພໍ່ພີ່ນ້ອງ. ເອົາ ດີແລ້ວ ນີ້ ບັດນັ້ນແຫຼະ ເຈົ້າເຫັນຂີ້ງົວແຖວກາງເດີ່ນນະ ເກັບມາໃສ່ໂລດນີ້. ຜັກອັນນີ້ເຈົ້ານີ້ ງາມໂລດເນາະ. ຜັກບົງນີ້ ລວກໃສ່ໝີ່ ແຊບ. ນີ້ເດັດເອົາໂລດນີ້ຫານີ້ ຈາໂດຍ ຈາກັບໂດຍ ເຫັນບໍ່? ລວກກັບໝີ່ກໍຄັກເລີຍນີ້. ເອົາໄປລວກ ນີ້ເດ້ ນີ້ມັນປົ່ງຮາກແລ້ວ ເຫັນບໍ່ນີ້ແປງ ນີ້. ໂດຍ ຈັບ ຈັບຫຼາຍ ຈັບ. ເອົາຂີ້ງົວເດ້ມາໃສ່ຫຼາຍໆ. ຮະ? ໄປພາສາລ້ຽວດິ ເຂົ້າຕະດັງພາສາບາລູເດ້ເນາະ. ຜັກບົງເຈົ້ານີ້ກໍງາມນີ້ ເອົາຝຸ່ນໃສ່ຫຼາຍໆ. ເອົາ ສ່ຳນີ້ແຫຼະທຸກຄົນເດີ. ເອົາໄມ້ຕິມາສັກອ້ອມໄວ້ ດຽວໄກ່ເຮົາມາຕອດໝົດໂລດໄດ໋ນີ້. ເອົາໄມ້ສັກໆໆໆ ອ້ອມໄວ້. ຜັກບົງຕິ. ຜັກບົງ. ເອົາ ສ່ຳນີ້ແຫຼະທຸກຄົນເອີຍ ເຮົາມາເບິ່ງເຄື່ອງປູກຂອງຝັງເພິ່ນເນາະ. ດຽວວິດີໂອໜ້າພໍ້ກັນໃໝ່ເດີ ຂອບບຸນຂອບຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງເອີຍເນາະ. ພຸ້ນ ໄປ ເຮືອນເອື້ອຍພອນວິໄລ ພໍ່ແມ່ພີ່ນ້ອງ.